ນາຍົກລັດຖະມົນຕີແຫ່ງ ສປປ ລາວ ເຂົ້າຮ່ວມກອງປະຊຸມເວທີອະນາຄົດອາຊຽນຄັ້ງທີ 3 ໂດຍຕອບສະໜອງຕາມການເຊື້ອເຊີນຂອງທ່ານ ເລ ມິງ ຮຶງ ນາຍົກລັດຖະມົນຕີແຫ່ງ ສສ ຫວຽດນາມ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມເວທີອະນາຄົດອາຊຽນຄັ້ງທີ 3 ພາຍໃຕ້ຄຳຂວັນ ການສ້າງອະນາຄົດຮ່ວມກັນ, ສັນຕິພາບ, ຄວາມຈະເລີນຮຸ່ງເຮືອງ ແລະ ປະຊາຊົນເປັນແກນກາງ, ເຊິ່ງໄດ້ຈັດຂຶ້ນໃນລະຫວ່າງວັນທີ 9 ຫາ 10 ມິຖຸນາ 2026 ທີ່ຮາໂນ້ຍ ສສ ຫວຽດນາມ. ກອງປະຊຸມເວທີອະນາຄົດອາຊຽນໄດ້ຈັດຕິດຕໍ່ກັນເປັນປີທີ 3 ເພື່ອສືບຕໍ່ປຶກສາຫາລືບັນຫາພົ້ນເດັ່ນທີ່ສົ່ງຜົນກະທົບຕໍ່ພາກພື້ນ ແລະ ສາກົນ, ລວມເຖິງກະໂຫຼກາດ ແລະ ສິ່ງທ້າທາຍທີ່ອາຊຽນກຳລັງປະສົບພົບພໍ້ຢູ່ໃນປັດຈຸບັນ, ລະດົມແນວຄວາມຄິດ ແລະ ກິດຈະກຳເພື່ອຮັດແໜ້ນຄວາມສາມັກຄີ, ຄວາມເຂັ້ມແຂງ ແລະ ຄວາມເປັນແກນກາງຂອງອາຊຽນ, ເຊິ່ງຈະເປັນການປະກອບສ່ວນໃນການບັນລຸເປົ້າໝາຍວິໄສທັດປະຊາຄົມອາຊຽນ 2045 ແລະ ສົ່ງເສີມສັນຕິພາບ, ສະຖຽນລະພາບ ແລະ ຄວາມສົມບູນພູນສຸກໃນພາກພື້ນ, ໂດຍປິ່ນອ້ອມຫົວຂໍ້ຕ່າງໆ ຄື 1. ຄວາມເຂັ້ມແຂງ ແລະ ຄວາມສາມັກຄີໃນທ່າມກາງການປ່ຽນແປງຂອງໂລກ. 2. ການສົ່ງເສີມຂໍ້ລິເລີ່ມຂອງອາຊຽນໃນການຕ້ານຂໍ້ຂັດແຍ່ງ. 3. ການນຳໃຊ້ປັນຍາປະດິດໃນອາຊຽນ, ບໍ່ຖິ້ມໃຜໄວ້ທາງຫຼັງ. 4. ຮູບແບບການພັດທະນາໃນທ່າມກາງການປ່ຽນແປງຂອງໂລກ. 5. ເພີ່ມທະວີຄວາມໝັ້ນຄົງທາງດ້ານພະລັງງານໃນສະພາບການໃໝ່. ໃນໂອກາດເຂົ້າຮ່ວມກອງປະຊຸມໃນຄັ້ງນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດກ່າວຄຳເຫັນໃນພິທີເປີດຂອງກອງປະຊຸມດັ່ງກ່າວ, ຈັດຂຶ້ນໃນຕອນເຊົ້າຂອງວັນທີ 9 ມິຖຸນາ 2026 ຮ່ວມກັບນາຍົກລັດຖະມົນຕີຫວຽດນາມ, ນາຍົກລັດຖະມົນຕີກຳປູເຈຍ, ນາຍົກລັດຖະມົນຕີໄທ, ນາຍົກລັດຖະມົນຕີຕີມໍເລສເຕ ແລະ ເລຂາທິການໃຫຍ່ອາຊຽນ ກ່ຽວກັບວິໄສທັດສຳລັບອະນາຄົດຂອງປະຊາຄົມອາຊຽນ. ໃນນັ້ນ, ທ່ານນາຍົກລັດຖະມົນຕີໄດ້ເນັ້ນຄວາມຈຳເປັນໃນການສືບຕໍ່ຮັກສາຄວາມສາມັກຄີພາຍໃນອາຊຽນ ແລະ ຮັດແໜ້ນຄວາມເປັນແກນກາງຂອງອາຊຽນ ເພື່ອກຽມພ້ອມຮັບມືກັບສິ່ງທ້າທາຍຕ່າງໆ ໃນສະພາບທີ່ຫຼາຍພາກພື້ນໃນໂລກຍັງສືບຕໍ່ຜັນແປຢ່າງໄວວາ, ອັນໄດ້ສົ່ງຜົນກະທົບຕໍ່ຄວາມໝັ້ນຄົງດ້ານພະລັງງານ ແລະ ການຮັບປະກັນສະບຽງອາຫານຂອງໂລກ. ຍົກສູງຄວາມເຂັ້ມແຂງຂອງອາຊຽນຢ່າງຮອບດ້ານ ໂດຍການພັດທະນາດ້ານເຕັກໂນໂລຊີດິຈິຕອນ, ປັນຍາປະດິດ, ໂດຍໝູນໃຊ້ເຂົ້າໃນຂົງເຂດການຮ່ວມມືທາງດ້ານກະສິກຳ ແລະ ການພັດທະນາກະສິກຳອັດສະລິຍະ, ເຊິ່ງຈະປະກອບສ່ວນເຂົ້າໃນການຮັບປະກັນຄວາມໝັ້ນຄົງດ້ານສະບຽງອາຫານໃນອະນາຄົດ. ເພີ່ມທະວີການຮ່ວມມືດ້ານການເຊື່ອມໂຍງເຊື່ອມຈອດຢ່າງຮອບດ້ານ ເພື່ອອຳນວຍຄວາມສະດວກດ້ານການຄ້າ ແລະ ຮັບປະກັນໃຫ້ແກ່ການສະໜອງຕ່ອງໂສ້ການຜະລິດ ແລະ ເພີ່ມທະວີການຮ່ວມມືພາຍໃນອາຊຽນ ໃນການຮັບປະກັນຄວາມໝັ້ນຄົງທາງດ້ານພະລັງງານ.